ເອົາ ສະບາຍດີພີ່ນ້ອງເດີ. ອັນນີ້ກໍຖືວ່າເຮົາ ແລ້ວກໍໝູ່ ແລ້ວກໍສີສຸກ ພີ່ນ້ອງເອີຍ ຊິມາປ່າມື້ນີ້ນະ ຫຼິ້ນປ່າ ຊິໄປເລາະເກັບຜັກ ພີ່ນ້ອງເອີຍ. ອັນນີ້ກໍຖືວ່າເຮົາຊິເຮັດເປັນອີກ MP ໜຶ່ງ ພີ່ນ້ອງເອີຍ ວ່າເຮົາມາຍ່າງປ່າມັນຊິເປັນຈັ່ງໃດ ພີ່ນ້ອງ ຢູ່ບ້ານເພິ່ນຫັ້ນນະ ລະດູນີ້ ຄວາມອຸດົມສົມບູນກໍ ໂອ້ ຄັກເນາະ. ແມ່ນຫັ້ນແຫຼະ ປານກົກໄມ້ລຳທຽນ ທີ່ມັນເອີ້ນຫຍັງ ກົກແປກຫວາ ກົກຫຍັງ ຄືວ່າຄືກົກແປກຢູ່ບ້ານເຮົາຢູ່ຊຽງຂວາງເນາະ. ພຸ້ນນະ ພີ່ນ້ອງເບິ່ງ ເຮົາຊິປິ່ນໃຫ້ເບິ່ງເດີ. ປ່າບັກໃຫຍ່ ເບິ່ງໄດ້ຍິນແຕ່ສຽງນົກສຽງໜູ ພີ່ນ້ອງເອີຍ. ກໍມື້ນີ້ໄດ້ຍ່າງມາຫຼິ້ນເດີພີ່ນ້ອງ ສີສຸກກໍຖືວ່າແບບຢາກຊວນມາຍ່າງຫຼິ້ນເລີຍ ເພາະວ່າເຮົາກໍມາຫຼິ້ນນຳເພິ່ນ ມາຢາມເພິ່ນພີ່ນ້ອງເອີຍ. ແລ້ວກໍຊິຍ່າງຫຼິ້ນແນວນີ້ ແລ້ວກໍຈັກໜ້ອຍ ແລ້ວກໍຊິເມືອກິນເຂົ້າພີ່ນ້ອງເອີຍ. ອັນນີ້ກໍຖືວ່າປ່າໄມ້ບ້ານເພິ່ນພີ່ນ້ອງເອີຍ ຢູ່ນີ້ແຫຼະ ແຖວນີ້ແຫຼະ. ປ້າ ຄົນກໍມາຫຼາຍເນາະ ຢູ່ໃນພີ້. ຄັກເດີພີ່ນ້ອງ ປ່າໄມ້ບ້ານເພິ່ນ. ເອົາ ເປັນໄກນຳທ່ຽວໃຫ້ແດ່ ເຮັດພາບແບບງາມໆນີ້. ໄປແຕ່ຊິຍ່າງອອກໄປບ່ອນອັນ ເພິ່ນອອກກຳລັງກາຍ ມີສະຖານທີ່ໜຶ່ງອີກຢູ່ໃນນີ້ນະ ເພິ່ນອອກກຳລັງກາຍ ບ່ອນຄົນຫຼາຍໆເດ້. ເອົາ ໃຫ້ສີສຸກພາທ່ຽວເດີພີ່ນ້ອງເອີຍ ພາຍ່າງປ່າບ້ານເພິ່ນ. ອັນນີ້ຖືວ່າເປັນຄົນບ້ານນອກບ້ານໄຮ່ບ້ານນາເດີພີ່ນ້ອງເອີຍ ຢ່າວ່າກັນເດີ. ອັນນີ້ມາຢູ່ບ້ານເພິ່ນ ກໍມາແຕ່ເພື່ອມາຫາປະສົບການເນາະ ປະສົບການໃໝ່ໆ ຈາກບ້ານເພິ່ນ. ປູ້ ນຶກອອກບໍ່? ເຮັດຫຍັງຄັນ? ເຮັດກັບແກ້ຕິ ເອົາໄປແຊ່ນ້ຳເນາະ. ຖ້າແມ່ນຢູ່ບ້ານເຮົາກໍແມ່ນເຫັດຂາວເຫັດຂົນ ໄດ້ແຊ່ນ້ຳກິນໄດ້ກະແດງ ເຫັດພັນປີ ເຫັດພັນປີ ເຫັດພັນປີ. ເຂົ້າໄປເບິ່ງບ່ອນຄົນຫຼາຍໆ ໄປເບິ່ງເພິ່ນອອກກຳລັງກາຍ. ໜ້າໜາວດຽວນີ້ຫັ້ນ ເຂົາຂີ່ຈິດ ຂີ່ສະກີອັນນີ້ ຍາມໜາວ. ອ້າ ເພິ່ນລະມາຫຼິ້ນຢູ່ປ່າພີ້ໝົດເນາະ. ສີສຸກ ຄັນສົມມຸດວ່າບ້ານເຮົາມີແນວນີ້ນີ້ ມີວ່າຢູ່ລາວເຮົາມີແລ້ວວ່າແນວນີ້? ຢູ່ເມືອງໄທມີຢູ່ອັນນັ້ນເດ້ ນີ້ຫຍັງເກາະ ຫຍັງເກາະ ຊຽງໃໝ່ ຊຽງຫຍັງເພິ່ນມີເດ້ ຢູ່ເມືອງໄທນະ ເປັນແບບປ່າໄມ້ນະ. ຄວາມຮູ້ປານໃດ ຢູ່ທາງບ້ານກໍບໍ່ຄ່ອຍໄດ້ໄປໃສ ຢູ່ແຕ່ບ້ານ ຢູ່ແຕ່ບ້ານໄຮ່ບ້ານນາເນາະ ພີ່ນ້ອງເນາະ. ຢູ່ແຕ່ບ້ານເຮັດໄຮ່ເຮັດສວນ. ບໍ່ ບໍ່ ພີ່ນ້ອງ ອັນນີ້ຖືວ່າເປັນແບບມັນງາມເດ້ພີ່ນ້ອງນີ້ ຖືວ່າຄັນເຮົາເຮັດດີໆ ກໍແບບມີຄົນມາທ່ຽວມາຫຍັງໄດ້ຫຼາຍນີ້. ໃຊ່ ໂອ້ ເດ ທາງໜ້າກໍມີໜອງນະ ຍັງມີຫິມະຢູ່ຫວາ. ຍັງມີຫິມະຢູ່ ຍັງເຢັນຢູ່ພີ່ນ້ອງ. ອັນນັ້ນເດີພີ່ນ້ອງ ແຕ່ຢູ່ຣັດເຊຍບໍ່ມີໂຕງູເດີພີ່ນ້ອງເດີ ງູບໍ່ມີ ງູນະບໍ່ມີ ເພາະວ່າເຮົາຖາມອາຈານທີ່ເພິ່ນຢູ່ນີ້ລະພີ່ນ້ອງ. ງູ ຫາຍາກ ບໍ່ມີ. ແຕ່ຫາກເປັນກົບເປັນຫຍັງນີ້ ຄືວ່າເພິ່ນວ່າມີຢູ່ໃດ໋ ແຕ່ຫາກຊິຢູ່ຈັ່ງໃດໜາວປານນີ້. ນີ້ ກົບຂຽວຄືຕ່າງປະເທດຫັ້ນແຫຼະ ແຕ່ໜາວປານນີ້ມັນກໍບໍ່ອອກມາຕິ. ກົບຂຽວ. ປາຢູ່ບໍ່ໄດ້ຕິ. ມີຫຍັງຄັນ? ນົກ ຢູ່ລາວຕາຍລະ. ໂອ້ຍ ຕື່ນນະເອີຍ. ສ່າງວ່າຄັກແທ້ເນາະ. ບໍ່ແມ່ນຜັກອັນນີ້ນະ ຈັກແມ່ນຜັກຫຼືແມ່ນຫຍັງອັນນີ້ນະ ຈັກແມ່ນຫຍັງນະພີ່ນ້ອງ ອັນນີ້ນະ ນີ້ ຈັກແມ່ນຫຍັງຄັນ ນີ້ນະ ຜັກຫຍັງ? ຈັບດົມເບິ່ງດູ. ບໍ່ເປັນດອກ ຫາກຈັບດົມເບິ່ງ ເຮົາບໍ່ເຄີຍເຫັນເພິ່ນກິນ. ຖ່າຍໃຫ້ເພິ່ນເບິ່ງເດີ ເອື້ອຍເພິ່ນຄົນໄທເພິ່ນຮູ້ເດ້. ຄືຊົງຊິເປັນຢາແທ້ເນາະ. ຢາກຄືຜັກກາດ. ດົມເບິ່ງດູ ມັນເປັນຈັ່ງໃດ? ບໍ່ມີກິ່ນຫຍັງ. ໂອ້ ຍັງມັນດອກໝາກອັນນີ້ຊື່ໆນະ. ເອີ ມັນເຊົາແລ້ວ ຕົກໄປພຸ້ນຢູ່. ຍາມໜາວ ຍາມໜາວ ເອົ້າ ແລ້ວດຽວນີ້ເຮົາກໍຊິໄດ້ຜັກຢູ່ວະນີ້ ຜັກຊີລ້ອມນະ ມັກມີນະ ຜັກຊີລ້ອມກັບຜັກຫຍັງເກາະ ຜັກຟັນສິງໂຕຫວາ. ໂອ້ ຈັກກວ້າງເທົ່າໃດເນາະ ເດີ ປ່ານີ້ເນາະ. ຍ່າງຈົນບໍ່ຮູ້ວ່າຊິໄປສຸດຢູ່ທາງໃດເລີຍ ຍ່າງມາ. ພຸ້ນ ພີ່ນ້ອງ ຄົນນະ ມີສູ່ບ່ອນ. ມີບ່ອນພັກເຊົານັ່ງຫຼິ້ນ. ສະຖານທີ່ນັດພົບກັນລະ ສ່ວນຫຼາຍຈະເປັນແບບສາທາລະນະ ສວນສາທາລະນະ ເພາະວ່າເປັນອັນນັ້ນໝົດ ຈະບໍ່ຄ່ອຍໄດ້ນັດກັນໄປຫຼິ້ນຢູ່ເຮືອນຢູ່ຊານ ຄືຢູ່ບ້ານເຮົານີ້ບໍ່ໄດ້ມີເດ້. ຢູ່ຕ່າງປະເທດໃດ? ບໍ່ຄ່ອຍໄດ້ເຫັນ. ເຂົາເຈົ້າແບບບໍ່ຮັບແຂກຢູ່ເຮືອນເນາະ. ແບບໂທຫາກັນ ໂອ້ ມາຫຼິ້ນຢູ່ເຮືອນແມ່ນອັນນັ້ນອັນນີ້ ແລ້ວແມ່ນບໍ່? ແລ້ວ ເຂົາບໍ່ມາກັນ ມີແຕ່ວ່າມາຮອດເຮືອນກໍມີແຕ່ຢືນລົມກັນຢູ່ລຸ່ມຫັ້ນລະກໍແລ້ວ. ສ່ວນຫຼາຍບໍ່ເອົາແຂກເຂົ້າເຮືອນບໍ່ ຕ່າງປະເທດເນາະ. ແຍກຍ້າຍ. ຄືຊິແມ່ນແນວນັ້ນແຫຼະ ເຮົາກໍຍັງບໍ່ເຄີຍໄປເຮືອນອາຈານຈັກເທື່ອ ແລ້ວກໍບໍ່ເຄີຍເຫັນເພິ່ນສວນ. ເອົ້າ ມີຫຍັງລະ? ໂອ້ ບັນໄລແລ້ວ ຝົນຕົກ. ຝົນຕົກພີ່ນ້ອງ. ໄປ ທ່ຽວຫາທາງເມືອແລ້ວແມ ສັ່ງລົດ ສັ່ງແທັກຊີ ສັ່ງລົດເມເຂົ້າແມ. ຕາເວັນຍັງຢູ່ສູງເດ້ພີ່ນ້ອງ. ໂອ້ຍ ບັນໄລລະຄັນເອີຍ. ບ່າວສີສຸກພາມາຫຼິ້ນ ບ່າວສີສຸກພາມາຫຼິ້ນ ຝົນຕົກ. ໄປ ໄປ ເມືອເດ້ພີ່ນ້ອງ ຝົນມາແລ້ວ. ໄປ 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 ກັບ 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 ຢ້ານເດ້. ໂອ້ຍ ເອົາ ພີ່ນ້ອງເອີຍ ຖືວ່າຄລິບນີ້ເຮົາຊິຈົບສ່ຳນີ້ ເພາະວ່າມັນກໍເປັນຟ້າມືດຄຶ້ມ ຝົນຊິຕົກແລ້ວພີ່ນ້ອງເອີຍ ເພາະວ່າຄົນບ້ານເພິ່ນກໍຊິເມືອຄືກັນເດ້ ເພິ່ນກໍກຽມເມືອຄືກັນ. ໄປ ເມືອໄປ ເຢັນນະ. ຈັກອົງສາລະບຸຮະ? ອັນນີ້ເຮົາກໍຊິອອກເມືອເດີພີ່ນ້ອງເອີຍ ໜາວ. ຖືວ່າອັນເລື່ອງເກັບຜັກ ຫຼືວ່າອັນນັ້ນຫັ້ນ ກໍຊິວ່າຖ້າໃຫ້ອາກາດທີ່ມັນຮ້ອນດີໆກ່ອນພີ່ນ້ອງ ພວກເຮົາກໍຊິມາເລາະເກັບ. ເອົາ ພີ່ນ້ອງເອີຍ ຕອນນີ້ກໍມາຮອດເຮືອນແລ້ວເດ້ ຫຼັງຈາກໄປຍ່າງປ່າມາ ຫິວເຂົ້າພີ່ນ້ອງເອີຍ. ເຮັດຫຍັງ ເຮັດຫຍັງ? ຖ່າຍຄລິບແລ້ວບໍ່? ໂອ້ ມາໃຊ້ເງິນນະ ເງິນມາ ເອົາເງິນມາ ພີ່ນ້ອງ. ເອົາ ເບິ່ງສີສຸກກຳລັງຊິແຕ່ງຫຍັງໃຫ້ກິນບຸ. ເຮັດຫຍັງກິນນີ້ຫວາ? ປາຊື້ມາກິນນີ້. ປານີ້ໄດ ກໍຮູ້ວ່າຊື້ປາ ບໍ່ຮູ້ ເອົາກິນຢ່າງດຽວ. ເອີ້ນແຕ່ປາຂາວພີ່ນ້ອງເອີຍ. ບໍ່ໄດ້ຖາມເພິ່ນ ແຕ່ວ່າປາໂບນຮູ້ຢູ່ຊື່. ນີ້ລະພີ່ນ້ອງ ເຮົາຊື້ມື້ກີ້ນີ້ ຄືວ່າຍັງອີກຖົງໜຶ່ງ ເຮັດຖົງດຽວອັນນີ້. ເອີ ເຮັດສອງຖົງ ສອງຖົງ. ໂອ້ໂຫ ຢູ່ພີ້ເດ້. ຍັງຢູ່ນີ້ອີກ. ປ້າ ໄດ້ 10 ໂຕ ໂຕບັກໃຫຍ່ພີ່ນ້ອງ. ແຕ່ວ່າຖືກເທົ່າໃດວະ? ຖືກ 100,000 ກີບ. 400 ຮູເບິນ. 400 ຮູເບິນ ແຕ່ວ່າເບິ່ງດູ ເງິນໄທນີ້ຖືກເທົ່າໃດເນາະ? 100,000 ກີບ 100 ປາຍບາດໜ້ອຍໜຶ່ງ. 100 ປາຍໜ້ອຍ 100 ໜຶ່ງຖືກ 27 ເອີ ຖືກອັນ 70 ພັນ. ປ້າ ຄືວ່າພຽງກັນຈິບເລີຍເນາະ. ສັບກັນມັບເລີຍ. ແມ່ນປາລ້ຽງຫວາ ຄືປາທຳມະຊາດຫວາ? ປາທຳມະຊາດເດີ. ໄດ້ 10 ໂຕ. ໄດ້ 10 ໂຕ. ຕາຍ ພໍດີ 5 ໂຕໂລເນາະ. ລາວໃຫ້ຖົງຫ້າໂຕ. ຖົງຫ້າໂຕພຸ້ນນະພີ່ນ້ອງ. ຊິເຮັດເດີນີ້ ເຮົາຊິເຮັດສົ້ມ ເຮົາຊິເຮັດສົ້ມ. ຕອນນີ້ສີສຸກໃຫ້ເຮັດສົ້ມບໍ່ເປັນ ດຽວເຮົາຊິຖ່າຍຄລິບສີສຸກກ່ອນພີ່ນ້ອງເອີຍ. ອັນນີ້ກໍຊິເຮັດ ປ່ອຍເພິ່ນ. ບໍ່ ຄົວປີ້ງ ເຮັດປີ້ງຕິນີ້. ປີ້ງ ໄວເດ້ ຫິວເຂົ້າເດ້ນີ້. ປີ້ງແລ້ວຈົ່ງໄວ້ໃຫ້ເພິ່ນໂຕໜຶ່ງ ເພິ່ນຊິເຮັດສົ້ມ ເພິ່ນວ່າ ຊິເຮັດສົ້ມພີ່ນ້ອງ. ບໍ່ເຮັດ ຢ້ານມັນເນົ່າ ບໍ່ເຮັດ. ດຽວເຮົາຊິເຮັດສົ້ມລອງເບິ່ງ ຄັນເຮັດສົ້ມເປັນແລ້ວ ໂພດໂທ້ ເຮເລີຍ ມື້ໜ້າໄປເອົາອີກ. ສົ້ມປາເນາະ. ເຮົາຈົນລຶ້ງເຮົາແຮງແລ້ວນະ ແມ່ຄ້າຫັ້ນນະ. ໂອ້ ລຶ້ງແລ້ວ ລາວກໍໃຈດີຂະໜາດນີ້. ແຕ່ວ່າ ໃຊ້ບ່ວງແຮງດີເດີ ກັບວິທີຄົວປາເດີ. ຮະ? ບ່ວງ. ບ່ວງຫວາ? ບ່ວງຄັກກວ່າເນາະ. ເອົາ ພີ່ນ້ອງ ອັນນີ້ສີສຸກເຮັດເດີ ບ່ວງເດີ. ຢູ່. ຄ້າຍໆກັນຫັ້ນນະ. ເຮັດອອກກ່ອນ ເພາະວ່າເຮົາຊິເຮັດຫັ້ນຖີ່ໆເດ້ ຕັດກ້າງມັນເດ້. ຊິປີ້ງບໍ່ນີ້? ປີ້ງ ຕັດກ້າງມັນກ່ອນ. ປີ້ງໄວ້ແບບ ເມື່ອກີ້ນີ້ກິນອອກປາກເກືອບຄາຄໍແລ້ວພີ່ນ້ອງ. ໂອ້ຍ ປາບໍ່ສາມາດ ຄິດຮອດປາ ປາເຖິງປາແຊບເດີ. ເອົາ ຖືວ່າປານີ້ລະແມ່ນ 2 ກິໂລພີ່ນ້ອງ ຫາກກາຍ 100% ລະ 2 ກິໂລນີ້ ກາຍ ລາວຕື່ມໃຫ້ ຖືວ່າປະມານ 100 ປາຍບາດເດີພີ່ນ້ອງ. ອັນນີ້ຖືວ່າເງິນໄທເດີ. ເອົາ ສົມມຸດຖ້າເຮົາມາຢູ່ຣັດເຊຍຊິເປັນຈັ່ງໃດພີ່ນ້ອງ? ຄັນກິນໄດ້ຄືເຮົານີ້ກໍໂອເຄພີ່ນ້ອງ. ປາ ອັນນີ້ຖືວ່າປາບ້ານເພິ່ນພີ່ນ້ອງ ບໍ່ຮູ້ວ່າແມ່ນປາລ້ຽງ ຫຼື ປາທຳມະຊາດ ແຕ່ເຮົາຄິດວ່າຕ້ອງແມ່ນທຳມະຊາດແຫຼະ ປາແນວນີ້ ໄຂ່ເຕັມທ້ອງແລ້ວນີ້ ປາແນວນີ້ຕ້ອງແມ່ນທຳມະຊາດ ໄຂ່ເນັ້ນໆເລີຍ. ຖ້າພີ່ນ້ອງຮູ້ວ່າແມ່ນປາຊະນິດຫຍັງເນາະ ກໍຖືວ່າເມັນບອກເຮົາແດ່ເດີ ເພິ່ນຢູ່ຕ່າງແດນ ຫຼາຍຄົນກໍຊິຮູ້ຢູ່ນີ້. ມັນເປັນແນວນີ້ ຫາກແຊບພີ່ນ້ອງ ປາຢູ່ ແຊບ ແຊບ ມັນເປັນຫວານໆ ເປັນເນື້ອແໜ້ນໆ ພີ່ນ້ອງເອີຍ ເນື້ອແໜ້ນໆແທ້ໆນີ້ ເນື້ອປານີ້ ເຮັດລາບ ເຮັດລາບກໍແຊບໆ ນັ້ນແຫຼະ. ຄິດຮອດແມ່ຕູ້ຂະໜາດ ຢາກໃຫ້ລາວເຮັດສົ້ມໃຫ້ກິນ. ໄຂ່ມັນ ເຈົ້າເຄີຍກິນບໍ່ໄຂ່ມັນ? ກິນແລ້ວ ເຮັດສົ້ມແມ່ ສົ້ມໄຂ່ຫວາ? ສົ້ມໄຂ່ປາສຸດຍອດເລີຍ. ຢາກກິນເລີຍເນາະ. ຢາກກິນ ມື້ນີ້ລະຂ້ອຍຊິເຮັດໃຫ້ເບິ່ງ ອາໄສບ່າວປິ່ງຫັ້ນແຫຼະ ໃຫ້ບ້ານນາ ເບິ່ງ ບ້ານນາຊິເຮັດໃຫ້ເບິ່ງເດີ ສົ້ມນະ ເພິ່ນຊຳນານ. ເອົາ ອັນນີ້ປາຣັດເຊຍພີ່ນ້ອງເອີຍ ກິໂລໜຶ່ງລະແມ່ນເທົ່າໃດເກາະ 180 ຮູເບິນໄດ໋ເນາະ 180 ຖືວ່າເຮົາໝົດນີ້ລະແມ່ນຊື້ໝົດ 400 ຮູເບິນພີ່ນ້ອງເອີຍ ລະແມ່ນ 100 ຮູເບິນ ເງິນຣັດເຊຍລະແມ່ນຖືກເງິນໄທຢູ່ 42 ບາດ ແມ່ນບໍ່ ເຮົາຕີເມື່ອກີ້ນີ້ 42 ບາດ ຖືວ່າຢູ່ບ້ານເພິ່ນນີ້ນະພີ່ນ້ອງເອີຍ ແລ້ວກໍແມ່ນໂຕໄກ່ກໍຄືກັນພີ່ນ້ອງເອີຍ. ໄກ່ກໍຍັງຖິ້ມ ນີ້ໄກ່ ໄກ່ກໍຍັງຖິ້ມຢູ່ນີ້ ໄກ່ນີ້ນະພີ່ນ້ອງ ອັນນີ້ນະໄກ່ ລໍຖ້າຈັງຫວະ ໄກ່ກໍເປັນຖົງແນວນີ້ນະ ອັນນີ້ຖືວ່າເຢັນເດ້ພີ່ນ້ອງ ເຮົາປະໄວ້ທີ່ບໍ່ໄດ້ວ່າມັນຊິບູດຊິຫຍັງເດ້ ອາກາດນີ້ກໍເຢັນ. ອັນນີ້ຖືວ່າເຮົາໄປເລາະປ່າມາ ຍ່າງໄປຫຼິ້ນມື້ກີ້ນີ້ ແລ້ວກໍຊິມາກຽມແຕ່ງກິນພີ່ນ້ອງເອີຍ. ແລ້ວກໍຖືວ່າມື້ນີ້ກໍຊິຢູ່ນຳສີສຸກນີ້ໝົດມື້ ທີ່ພີ່ນ້ອງຢາກເຫັນຄລິບສີສຸກ ເຮົາກໍກິນເຂົ້າແລງແລ້ວເຮົາກໍຊິເມືອພີ່ນ້ອງເອີຍ. ມື້ອື່ນແລ້ວກໍກຽມໄປວຽກໄປງານສູ້ຊີວິດຄືເກົ່າ. ອັນນີ້ເຮົາກໍຊິຖ່າຍແບບຊີວິດປະຈຳວັນຂອງພວກເຮົາພີ່ນ້ອງເອີຍ ຢູ່ຣັດເຊຍ ສົດໆກໍໄດ້ນີ້ເນາະ ສົດໆແບບໃໝ່ໆເລີຍນີ້. ຄືວ່າເຮົາມາຢູ່ຣັດເຊຍນີ້ຈະເປັນຈັ່ງຊີ້ພີ່ນ້ອງ ອາຫານການກິນປານີ້ ປາລະດູແລ້ງກັບລະດູໜາວຕ່າງກັນເດີພີ່ນ້ອງເອີຍ. ລະດູໜາວນີ້ບໍ່ມີເດ້ ລະດູໜາວພັດບໍ່ມີປາແນວນີ້ພີ່ນ້ອງ ຈະມີແບບຄືຄ້າຍຄືປາບູຫັ້ນ ປາລະດູໜາວນະ. ພີ່ນ້ອງ ຖືວ່າຕອນນີ້ລະແມ່ນເຮົາໄປເລາະປ່າມາ ແລ້ວກະຊິແຕ່ງກິນ. ດຽວນີ້ສີສຸກກຳລັງຄົວປາພີ່ນ້ອງເອີຍ. ຖືວ່າປາທີ່ເຮົາໄປຊື້ກະແມ່ນຖືກ 400 ຮູເບິນເດີພີ່ນ້ອງເອີຍ. ຖ້າເປັນເງິນໄທລະແມ່ນ 100 ຮູເບິນ 100 ຮູເບິນລະຖືກຢູ່ 42 ບາດພີ່ນ້ອງເອີຍ. 400 ຖືວ່າເຮົາໄປຊື້ປາເມື່ອກີ້ນີ້ລະແມ່ນ 400 ຮູເບິນ ພໍດີຖືກ 128 ບາດ. ຖືກ 128 ບາດຫວາ? ແມ່ນ. ຖືວ່າປາເມື່ອກີ້ນີ້ກະລວມໝົດລະແມ່ນຖືກ 120 ປາຍ 128 ບາດ 28 ເພິ່ນເອີ້ນຫຍັງ 28 128 ບາດພີ່ນ້ອງເອີຍ. ຖ້າເປັນເງິນໄທ ຖ້າເປັນເງິນກີບບ້ານເຮົາກໍຊິຖືກຢູ່ແສນປາຍ ປະມານແສນເທົ່າໃດ ສີສຸກ? 110,000 ກີບ. ປະມານ 110,000 ຫຼືວ່າພໍດີ 100,000 ເລີຍເດ້. 125,000 200 ກໍພໍດີ 100,000 ພີ່ນ້ອງ. ປາພໍດີ ຄັນເປັນເງິນກີບບ້ານເຮົາລະຖືກ 100,000 ຫຼືວ່າໄດ້ປານັ້ນແມ່ນ 2 ກິໂລ ແຕ່ຫາກກາຍລະ ພໍດີໄດ້ 10 ໂຕພີ່ນ້ອງເອີຍ. ປາທີ່ເຮົາເຮັດນີ້ກໍບໍ່ຮູ້ວ່າແມ່ນປາຫຍັງເດ້ ສີສຸກຍົກນີ້ 10 ໂຕເນັ້ນໆ ໃຫຍ່ໆ. ນີ້ກຳລັງຊິເຮັດລະ ຊິໃຫ້ສີສຸກຄົວ ລະເຮົາຊິເຮັດລອງເຮັດສົ້ມເບິ່ງ ຖ້າເຮັດສົ້ມໄດ້ລະມື້ໜ້າເຮົາຊິໄປຊື້ອີກພີ່ນ້ອງ. ເພາະວ່າຮ້ານຂາຍປາລະຢູ່ຈູເມັນນີ້ມີແຕ່ບ່ອນດຽວນັ້ນເດີພີ່ນ້ອງ ທີ່ຂາຍປາແບບເປັນປາທຳມະຊາດ ຫຼືວ່າເປັນຊະນິດປາທີ່ຢູ່ຣັດເຊຍຫັ້ນພີ່ນ້ອງເອີຍ. ຄືວ່າອັນນີ້ເປັນຄລິບທີ່ເຮົາໄປຍ່າງຫຼິ້ນຢູ່ປ່າ ວ່າຊິໄປເກັບຜັກ ແລ້ວກະຊິຍ່າງຫຼິ້ນແດ່ລະ ຕ່າງຍ່າງຫຼິ້ນ ຖ້າເຫັນຜັກເຮົາກະຊິເອົາ. ແຕ່ອັນນີ້ເຮົາລະກະໄປໄດ້ປາມາ ລະກະຊິປີ້ງປາກິນ ລະກະຕຽມມື້ອື່ນໄປວຽກໄປງານຄືເກົ່າ. ອັນນີ້ລະແມ່ນຄລິບເຮົາຢູ່ຣັດເຊຍ. ຖ້າພີ່ນ້ອງຊິມາໃຊ້ຊີວິດຢູ່ຣັດເຊຍ ຫຼືວ່າມາຫຼິ້ນມາທ່ຽວ ຫຼືວ່າມາເຮັດວຽກ ກະຊິໃຊ້ຊີວິດແບບນີ້ ຖືວ່າສິນຄ້າໃນບ້ານເພິ່ນລະກໍບໍ່ແພງ. ຖ້າເປັນໄກ່ນີ້ແມ່ນໂຕໜຶ່ງບໍ່ຮອດ 50,000 ພີ່ນ້ອງ. ໄກ່ບ້ານເພິ່ນນີ້ ຊື້ມາລະຕົ້ມເລີຍ ລ້າງແລ້ວກໍຕົ້ມເລີຍ ແຊບພີ່ນ້ອງເອີຍ. ໃສ່ຕຳດີ ໃສ່ໝາກຂາມມາແຕ່ບ້ານເດີ. ຖ້າຜູ້ໃດຊິເດີນທາງມາຣັດເຊຍ ຕ້ອງແມ່ນເອົາໝາກຂາມຫັ້ນມານຳນີ້. ແຕ່ແພງນະແມ່ນອັນນີ້ ແພງນະພີ່ນ້ອງເອີຍ. ໂລໜຶ່ງໝາກເຜັດຢູ່ຣັດເຊຍ ລືມ ປະມານ 5 ຫາ 6 ແສນ ໝາກເຜັດແຫ້ງຢູ່ຣັດເຊຍເດີ 5 ຫາ 6 ແສນ. ຖົງໜຶ່ງລະແມ່ນພໍດີ ຖົງລະ 1,000 ຮູເບິນນະພີ່ນ້ອງ ຖົງໜຶ່ງ 1,000 ຮູເບິນ ລະແມ່ນສອງຖົງນີ້ກໍພໍດີ 2,000 1,800 1,800 ຮູເບິນພີ່ນ້ອງເອີຍ. ຖືວ່າໝາກເຜັດຢູ່ຣັດເຊຍລະແພງ ໝາກເຜັດກັບຫອມລາບ ຜັກອັນສະຫຼັດ ປະເພດຜັກລະແພງວ່າຊັ້ນຊະພີ່ນ້ອງ ປະເພດພືດ ອາຫານທີ່ມັນຖືກທີ່ສຸດຢູ່ຣັດເຊຍ ທີ່ແບບຄົນບ້ານເຮົານິຍົມກິນແທ້ໆ ລະແມ່ນຄູຄະນາ ຫຼືວ່າລູບຽດ ພີ່ນ້ອງເອີຍ. ພາສາຣັດເຊຍເພິ່ນເອີ້ນລູບຽດ ແຕ່ພາສາລາວບ້ານເຮົາເອີ້ນຄູຄະນາ ຫຼືວ່າເຄື່ອງໃນງົວ. ເຄື່ອງໃນງົວຢູ່ຣັດເຊຍຖືກແຮງພີ່ນ້ອງ ຖືກອີ່ຫຼີເລີຍ ຖືກແບບຈົນບ້ານເພິ່ນບໍ່ກິນຫັ້ນແຫຼະພີ່ນ້ອງ. ເອົາງ່າຍໆຊະ ສ່ວນຫຼາຍກໍມີແຕ່ຄົນລາວເຮົາມາຢູ່ພີ້ກິນພີ່ນ້ອງເອີຍ ທີ່ເປັນຄູຄະນາ ຫຼືວ່າເປັນອັນລູບຽດຫັ້ນນະ. ເຮົາກໍຊື້ມາປະໄວ້ນີ້ ມັນຢາກກິນແລ້ວກໍມີໂຕ້ຕົ້ມກິນພີ່ນ້ອງເອີຍ ລ້າງຄັກໆ ແລ້ວກໍຕົ້ມ. ຖືວ່ານີ້ເຮົາກັບສີສຸກ ແລ້ວກໍໝູ່ທີ່ມາຢູ່ນຳກັນນີ້ພີ່ນ້ອງ. ແລ້ວມື້ນີ້ຖືວ່າເຮົາມາຢາມສີສຸກ ແລ້ວກໍມາຫຼິ້ນ ທີ່ວ່າທີ່ພີ່ນ້ອງຫັ້ນຢາກເຫັນວ່າສີສຸກຫັ້ນຢູ່ຈັ່ງໃດພີ່ນ້ອງເອີຍ. ອັນນີ້ກໍຖືວ່າເຮົາມາຢາມສີສຸກ ແລ້ວກໍຖ່າຍໃຫ້ເບິ່ງ ແລ້ວກໍວ່າໄດ້ນຳກັນຫຼາຍຄລິບພີ່ນ້ອງມື້ນີ້ນະ. ກໍຖືວ່າອັນນີ້ກໍເປັນຊີວິດຂອງພວກເຮົາອີກອັນໜຶ່ງທີ່ຢູ່ພີ້. ແລ້ວກໍເຂົ້ານີ້ພີ່ນ້ອງນີ້ເດີ ສິນຄ້າໃນຣັດເຊຍ ຖືວ່າເຮົາຊິໄລ່ໃຫ້ເບິ່ງ. ເຂົ້ານີ້ລະແມ່ນຖືກ 37 ຮູເບິນພີ່ນ້ອງເອີຍ. ຖືວ່າເຂົ້ານີ້ຊິແພງໄດ້ ຊິແພງກ່ອນຫຍັງວະ? ເຂົ້ານີ້ແຮງຖືກທີ່ສຸດ ເຂົ້ານີ້ພີ່ນ້ອງ ບໍ່ຮູ້ວ່າຊິຖືກກໍເປັນຫຍັງ. ເຂົ້າກໍຖືກ ນ້ຳຕານກໍຖືກພີ່ນ້ອງ ນ້ຳຕານຢູ່ຣັດເຊຍ ເກືອ ນ້ຳຕານເກືອກໍຖືກຢູ່ຣັດເຊຍເດີ. ຖືວ່າຖ້າທຽບໃສ່ບ້ານເຮົາໄດ໋ ນ້ຳຕານກໍຖືກ ແຕ່ນ້ຳມັນກໍຖືກພີ່ນ້ອງ. ນ້ຳມັນກໍຄື 1 ລິດກໍຖືກຢູ່ 61 ຮູເບິນ ເປັນນ້ຳມັນ 92 ນ້ຳມັນ 95 ລະແມ່ນຖືກຢູ່ 66 ຮູເບິນພີ່ນ້ອງເອີຍ. ຖືວ່າເຮົາຕີຫັ້ນລະແມ່ນ ນ້ຳມັນຫັ້ນລະແມ່ນຖືກເງິນບາດລະແມ່ນຢູ່ ບໍ່ແມ່ນ ອັນນັ້ນ 26 ບາດ 26 26 ບາດພີ່ນ້ອງ. ຖ້າເປັນອັນພາສາໄທເດີ ເຮົາລົງ ເຮົາເວົ້າວ່າລົງເປັນແບບຄຳລາວຄຳໄທນະ ດຽວກໍບໍ່ໃຫ້ວ່າກັນເດີພີ່ນ້ອງ. ອັນແບບວ່າ 26 ບາດ ຖ້າມັນຖືກເປັນເງິນໄທຫັ້ນພີ່ນ້ອງເອີຍ. ອັນນີ້ກໍຖືວ່າທີ່ເຮົາໄລ່ໃຫ້ເບິ່ງວ່າສິນຄ້າຢູ່ຣັດເຊຍມັນເປັນຈັ່ງໃດພີ່ນ້ອງ ຖືວ່າບ້ານເພິ່ນ ຖືວ່າເປັນແບບນີ້ ເຮົາຢູ່ຈັ່ງໃດຫັ້ນນະ. ລະເຮືອນທີ່ເຮົາເຊົ່າເດ ເທົ່າໃດ ແພງບໍ່ສີສຸກ? ໂອ້ ແພງເດີ ເຮືອນນີ້ແພງພີ່ນ້ອງ ເຮືອນນີ້ນະ ທີ່ເຮົາຢູ່ຈັ່ງຊີ້ ແຕ່ຫາກຄົບຊຸດ ເປັນໝໍ້ເຕົາປີ້ງແນວນີ້ ແລ້ວກໍມີຕູ້ເຢັນ ຕູ້ເຢັນ. ຄ່ານ້ຳຄ່າໄຟນີ້ປະມານເດືອນໜຶ່ງ 500,000 ຖ້າເປັນເງິນກີບບ້ານເຮົາເດີ ຖ້າເປັນເງິນບາດກໍຊິ 700-800. ຄ່ານ້ຳຄ່າໄຟ ມີຕູ້ຊັກຜ້າ ມີຫ້ອງອາບນ້ຳ ນ້ຳຮ້ອນນ້ຳເຢັນຄົບຊຸດ. ວ່າແລ້ວອາຫານຄົວປາຫັ້ນ ຕຳມັນ ເພາະວ່າອັນນີ້ເຮົາຊິຖ່າຍໃຫ້ເບິ່ງພີ່ນ້ອງ ຖືວ່າເຮົາໄປຍ່າງຫຼິ້ນມາ ແລ້ວກໍຖ່າຍໃຫ້ເບິ່ງວ່າລາຄາເທົ່ານັ້ນເທົ່ານີ້ພີ່ນ້ອງ. ຖ້າເຮົາມາຢູ່ຣັດເຊຍ ຖືວ່າພວກເຮົາຢູ່ນຳກັນນີ້ ຖ້າແມ່ນອອກເງິນເກັບເງິນກັນອອກຕະຫຼາດ ແລ້ວຊື້ອາຫານມາປະໄວ້ຕູ້ເຢັນ ແລ້ວເຮົາເລີກຮຽນມາແລ້ວເຮົາມາກິນ ແລ້ວແມ່ນຜູ້ໜຶ່ງນີ້ ຖ້າແມ່ນເລີ່ມຕົ້ນແລ້ວແມ່ນ 100 ປາຍບາດ ແລ້ວວ່າກຸ້ມທິດລະພີ່ນ້ອງ. ຖ້າແມ່ນເງິນກີບບ້ານເຮົາກໍຜູ້ລະແສນ ແລ້ວແມ່ນຖືວ່າກຸ້ມອາທິດໜຶ່ງ ທັງເຂົ້າທັງນ້ຳ ກິນແບບພໍພຽງ ກິນແບບກໍບໍ່ໄດ້ຊິກິນແບບວ່າທຸກຄາບທຸກຄາບ ເພາະວ່າເຮົາກິນກໍມີແຕ່ຍາມແລງ ບາງເທື່ອກໍເປັນວັນເສົາວັນອາທິດ ເຮົາອາດຈະໄດ້ກິນສອງສາມຄາບ ເພາະວ່າແຕ່ລະເຊົ້າເຮົາລະແມ່ນໄປໂຮງຮຽນພີ່ນ້ອງ ກັບມາແລ້ວກໍຈະຄ່ອຍແຕ່ງຢູ່ຄ່ອຍກິນ. ຖືວ່າອັນທີ່ແພງທີ່ສຸດແລ້ວກໍແມ່ນຂອງສຳລັບພວກເຮົາກໍແມ່ນຄ່າເຮືອນເຊົ່າພີ່ນ້ອງ ເຮືອນເຊົ່າເຂົ້າຊື້ແລ້ວກໍແພງພີ່ນ້ອງເອີຍ. ເອົາ ຖືວ່າຄລິບນີ້ແລ້ວກໍເຮົາຊິເຮັດສົ້ມປາພີ່ນ້ອງ ແລ້ວຄັນມັນແຊບແລ້ວມື້ໜ້າເຮົາຊິໄປໃໝ່. ແຕ່ວ່າຄລິບນີ້ແລ້ວກໍຊິຝາກໄວ້ສ່ຳນີ້ເດີພີ່ນ້ອງ ສຳລັບທີ່ເຮົາມາຢາມສີສຸກ ກໍຖືວ່າໄດ້ຫຼາຍຄລິບພີ່ນ້ອງເອີຍ. ກໍເຮົາຂອບໃຈຫຼາຍໆ ທີ່ພີ່ນ້ອງໃຫ້ກຳລັງໃຈຮັບຊົມ ເພື່ອສະໜັບສະໜູນເຮົາພີ່ນ້ອງເອີຍ ໃນການເຮັດຄລິບຊີວິດຢູ່ພີ້ພີ່ນ້ອງ. ເຮົາກໍຢາກຖ່າຍທອດໃຫ້ເບິ່ງ ຖ້າມາຢູ່ມັນຊິເປັນຈັ່ງໃດ ຣັດເຊຍນະພີ່ນ້ອງເອີຍ. ເອົາ ບາຍບາຍ ສີສຸກ ບາຍບາຍນະ ບາຍບາຍ ຂອບໃຈເດີທີ່ຮັບຊົມພີ່ນ້ອງ. ເອົາ ຂອບໃຈທີ່ຮັບຊົມເດີ ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ ບາຍບາຍ. ປີ້ງ ປີ້ງ ຫອມ ຄັກ ສີສຸກເຮັດພີ່ນ້ອງເອີຍ ມາຢາມສີສຸກໄດ້ກິນທຸກແນວ ບໍ່ໄດ້ແຕ່ຄວາມເສຍໃຈພີ່ນ້ອງ ຊິບໍ່ໄດ້ຈັກໂຕ ຫ້າລະ ສອງ ສີ່ ຫົກແລ້ວ. ປ້າ ເບິ່ງເດີ ຈະໄປຄັນອັນນັ້ນ ມັນໝາກເຜັດຮ້ອນມືຂະໜາດໃດຫັ້ນ. ມື້ແລງລະເປັນສີຕາໂຕເອງຫັ້ນ ໃຄຢູ່ສີຕາ ຢ້ານແຕ່ມັນສີອື່ນຫັ້ນເດ. ເອົາ ພີ່ນ້ອງເອີຍ ປາຣັດເຊຍ ໄດ້ຕິນີ້. ເອົາ ໝົດແລ້ວວະ ໝົດແລ້ວວະຢູ່ຫັ້ນ ໝົດລະ ແຕ່ວ່າຍັງຢູ່ ເອົາໄວ້ເຮັດສົ້ມ. ໂອ້ ເບິ່ງບ້ານນາຊິເຮັດສົ້ມໃຫ້ເບິ່ງ. ໂອ້ ຍັງສາມໂຕ 10 ໂຕ ປີ້ງກິນບາດດຽວເລີຍ. ໂອ້ຍ ເອົາຄັກ ຄັນອອກຄັກໆເດີ ໃຫ້ນ້ຳເກືອອອກດີໆ. ຄັກພີ່ນ້ອງເອີຍ ບັນຍາກາດນະ. ຂອບໃຈເດີພີ່ນ້ອງເອີຍ ໄດ້ກິນອັນແຊບ. ພີ່ນ້ອງກິນຫຍັງເນາະ ເຂົ້າແລງມື້ນີ້ເນາະ? ກິນຫຍັງເດ້ມື້ນີ້ນະ ອາຫານແລງຢູ່ບ້ານເຮົາພີ່ນ້ອງເອີຍ. ນູອາຫານບ້ານນາແທ້ໆ ເລີຍ. ອັນນີ້ເຮົາຢູ່ຣັດເຊຍເດີ ກິນປາພີ່ນ້ອງເອີຍ ມື້ນີ້ນະ. ຄິດຮອດເຕົາຖ່ານ. ພໍ່ອີ່ແມ່ກິນຫຍັງເນາະ ຢູ່ບ້ານເຮົາ ເອື້ອຍທີ່ທາງເມືອງລາວ ແລ້ວກໍເມືອງໄທ ເຮັດຫຍັງກິນແລງ? ໂອ້ ມັນຊິແຊບ.